ເຈົ້າລູກໃພ້ບໍ່? ລູກໃພ້ລາວບໍ່? ບໍ່ໄປເລີຍ ຕາບອດແຫຼະ. ບໍ່ແມ່ນບໍ່? ເຄື່ອງໝາຍຕົວນີ້ເປັນສັນຍະລັກ ອັນນີ້ເຂົາເຈົ້າເອີ້ນວ່າ ເຄື່ອງໝາຍຂວັນຜີເດີທ່ານຜູ້ຊົມ. ເອົາ ທັກທາຍສະບາຍດີທ່ານຜູ້ຊົມ, ມື້ນີ້ບ່າວສົມບູນກໍຊິມາຮ່ວມງານຂຶ້ນເຮືອນໃໝ່ເດີທ່ານຜູ້ຊົມ, ແຕ່ວ່າຊິແວະຖາມແມ່ເຖົ້າທາງຫຼັງນີ້ກ່ອນວ່າເຮືອນຫຼັງໃດຂຶ້ນນະ, ແລ້ວຊິຍ່າງໄປເຂົ້າຮ່ວມງານກັບເຈົ້າໜຶ່ງເນາະ. ບໍ່ໄດ້ໄປຂຶ້ນເຮືອນບໍ່? ບໍ່ໄດ້ໄປຂຶ້ນຕົງປະດົງໃໝ່ບໍ່? ຮະ? ເປັນຫຍັງຄືຂະລຳ? ຮະ? ບໍ່ ປິ ບໍ່ ປະດົງ ປະດົງໃໝ່ນະ. ຢ່າວ່າພາກັນໄປຟ້ອນລຳວົງຂຶ້ນເຮືອນໃໝ່. ເລີບໍ່ຮູ້ໄປຊື່ໆ ເປັນຕາບອດ. ເຈົ້າລູກໃພ້ບໍ່? ລູກໃພ້ລາວບໍ່? ບໍ່ໄປເລີຍ ຕາບອດແຫຼະ. ບໍ່ແມ່ນບໍ່? ໃຊ້ເຮືອນແມ່ເຖົ້ານີ້ໃຊ່ນະ? ບ້ານເພິ່ນເດ້ ບ້ານເພິ່ນ ບ້ານທົ່ວພີ້. ເອົາ ຊັ້ນລະຊິຍ່າງເຂົ້າເຮືອນເຂົາເຈົ້າ ຂຶ້ນເຮືອນໃໝ່ເລີຍເດີທ່ານຜູ້ຊົມເນາະ, ຢູ່ທາງຫຼັງນີ້ແຫຼະ. ເປັນເຮືອນຂອງຊົນເຜົ່າ ຊົນເຜົ່າບລູນັ້ນແຫຼະ, ເປັນເຮືອນຢູ່ບ້ານສົບສະລູເດີທ່ານຜູ້ຊົມເດີ. ແຕ່ບໍ່ຮູ້ວ່າຊິທັນພິທີເຂົາເຈົ້າເຍົາ ຫຼືວ່າພິທີເຂົາເຈົ້າຈ້ຳຫຼືບໍ່ເດ້, ເພາະວ່າມາສວຍແລ້ວ. ຊ່ວງນີ້ກະບ່າຍ 2 ໂມງແລ້ວທ່ານຜູ້ຊົມເອີຍ. ເອົາ ແຕ່ເທົ່າໃດບ່າວສົມບູນຊິຍ່າງເຂົ້າໄປເຮືອນເຂົາເຈົ້າກ່ອນ, ບໍ່ຮູ້ວ່າຊິທັນຫຼືວ່າພິທີເຂົາເຈົ້າເຍົານະ. ນີ້ທ່ານຜູ້ຊົມ ຖ້າເຮືອນໃດມີເຍົາແມ່ນເຄື່ອງໝາຍຕົວນີ້ເປັນສັນຍະລັກ, ອັນນີ້ເຂົາເຈົ້າເອີ້ນວ່າເຄື່ອງໝາຍຂວັນຜີເດີທ່ານຜູ້ຊົມ. ເຮືອນໃດມີເຍົາ ເຮົາສັງເກດເບິ່ງ ມັນຈະມີເຄື່ອງໝາຍຕົວນີ້ຕັ້ງຢູ່ເທິງຂ້າງເຮືອນ. ເອົາ ຊັ້ນລະຊິພາຂຶ້ນເຮືອນກ່ອນທ່ານຜູ້ຊົມ. ເມື່ອເຮົາຍ່າງຂຶ້ນມາໃນເຮືອນ ກໍຈະສັງເກດເຫັນເຄື່ອງທີ່ເຂົາເຈົ້າກຽມຈ້ຳກຽມຫວາຍແລ້ວນະທ່ານຜູ້ຊົມເອີຍ. ມັນຈະເປັນປະເພດແບບເຫຼົ້າໄຫ ແລ້ວກໍເຫຼົ້າຂາວ ສິ່ງທີ່ຂາດບໍ່ໄດ້ເນາະ. ແຕ່ວ່າສິ່ງສຳຄັນທີ່ສຸດທຳອິດແມ່ນ ຖ້າເຮົາຂຶ້ນເຮືອນມານີ້ ເຂົາເຈົ້າຈະຍິນເຫຼົ້າ ຍິນເຫຼົ້າຕ້ອນຮັບ ເປັນເຫຼົ້າຈອກນ້ອຍຈອກໜຶ່ງນະ. ສຳລັບເຫຼົ້ານີ້ແມ່ນເຫຼົ້າຂອງໝໍເຍົາ ທຸກໆຄົນຂຶ້ນມາເຮືອນນີ້ ໝໍເຍົາຈະຍິນໃຫ້ຈອກໜຶ່ງເນາະທ່ານຜູ້ຊົມ. ຫຼັງຈາກທີ່ວ່າຍິນເຫຼົ້າຮັບແຂກຮັບຄົນແລ້ວ ກໍຖືວ່າໝໍເຍົາຈະເອີ້ນເຈົ້າຂອງເຮືອນມານະ. ອັນນີ້ຖືວ່າໃກ້ຈະສິ້ນສຸດພິທີການເຍົາແລ້ວເດ້ ເພາະວ່າບ່າວສົມບູນມາສວຍເລີຍ ມາບໍ່ທັນຊ່ວງເຍົານະ. ຊ່ວງນີ້ກະເປັນຊ່ວງທີ່ໝໍເຍົາໝໍພອນຫັ້ນນະ ແບບວ່າກ່າວໃຫ້ພອນຜູ້ທີ່ເປັນເຈົ້າຂອງເຮືອນ. ສຳລັບການຂຶ້ນເຮືອນນີ້ ຖ້າວ່າເຮືອນໃດຂ້າງົວ ກໍຈະນຳເອົາຫົວງົວນະມາວາງໄວ້ຢູ່ໝ່ອງເຫຼົ້າໄຫ ແລ້ວກະເຫຼົ້າຂາວ ເພາະວ່າຈະໃຫ້ໝໍພອນນັ້ນເຍົາຫົວງົວ ຫຼືວ່າຈ້ຳຫົວງົວນີ້ນະ ເພື່ອໃຫ້ເຈົ້າຖິ່ນເຈົ້າຖານ ຫຼືວ່າຜີສາງນາງໄມ້ ຕາມຄວາມເຊື່ອຖືຂອງເຂົາເຈົ້ານະ ທ່ານຜູ້ຊົມເອີຍ. ຕອນນີ້ກະໝໍເຍົາກະເສັດສິ້ນພິທີແລ້ວເດ້ທ່ານຜູ້ຊົມເດ້ ຖືວ່າພິທີຂອງໝໍເຍົາສິ້ນສຸດແລ້ວນະ. ຕອນນີ້ກະເຈົ້າຂອງເຮືອນນະກະກຽມມ້ຽນພາເຂົ້າພານ້ຳ ຫຼັງຈາກນັ້ນແລ້ວເຂົາເຈົ້າກະຈະມີການມັດແຂນ ແລ້ວກະກິນເຂົ້າສາມັກຄີກັນໜ້ອຍໜຶ່ງເດ້ທ່ານຜູ້ຊົມ. ຫຼັງຈາກມັດແຂນກິນເຂົ້າສາມັກຄີແລ້ວກໍຈະພາກັນມີແບບເປີດຕູ້ເປີດຫຍັງມ່ວນຕາມຮີດຕາມຄອງນັ້ນລະ. ສຳລັບການມັດແຂນເຂົາເຈົ້ານີ້ ເຂົາເຈົ້າກໍຈະມີການຈັດແບ່ງເຂົ້າເປັນລະບຽບ ຖືວ່າຜູ້ຍິງກໍຈະເຂົ້າແຕ່ຜູ້ຍິງເຂົ້າຜູກນະ ເຮົາບໍ່ມີຜູ້ຊາຍປົນເລີຍເດ້. ອັນນີ້ກໍເປັນຮີດແບບແປກໆອີກອັນໜຶ່ງນະ. ຖ້າຜູ້ຍິງມັດ ເຂົາເຈົ້າກໍໃຫ້ຜູ້ຍິງນະເຂົ້າກ່ອນ ມີແຕ່ຜູ້ຍິງລ້ວນໆເລີຍ ຜູ້ຊາຍຈະບໍ່ເຂົ້າໄປວົນ ຈະບໍ່ເຂົ້າໄປກ່ຽວເລີຍເດ້. ມີແຕ່ເຈົ້າຂອງເຮືອນເທົ່ານັ້ນທີ່ຈະເຂົ້າໄປວົນ ແລ້ວກໍໄປຈັບເອົາຂວັນນະ ຈັບເອົາຂວັນຂອງເຮືອນນັ້ນ. ຖ້າເປັນຄົນອື່ນ ແຂກທີ່ມາຮ່ວມງານຂຶ້ນເຮືອນນີ້ ກໍຈະເປັນແບບຊ່ວງໃຜຊ່ວງມັນນະ. ຖ້າເປັນຊ່ວງຜູ້ຊາຍມັດ ຜູ້ຍິງກໍຈະບໍ່ເຂົ້າໄປໃກ້ເລີຍເດ້ ສຳລັບແຂກເນາະທ່ານຜູ້ຊົມ. ສາວວີ. ຊິມັດຈັ່ງໃດຄົນນະຖືບັກຫຼາຍ. ສຳລັບທາງດ້ານລຸ່ມນະ ທາງລຸ່ມຕາລາງກະທີມງານຜູ້ສາວ ບໍ່ວ່າຈະເປັນຜູ້ສາວແມ່ຮ້າງ ຫຼືວ່າຜູ້ສາວແມ່ໝ້າຍ ຫຼືວ່າແມ່ເຮືອນແມ່ຊານ ເຂົາເຈົ້າກະມີການຍິ້ນເຫຼົ້າຂາວ ແລ້ວກະຈັດຮອບເຕັ້ນລຳວົງນະທ່ານຜູ້ຊົມ. ເຕັ້ນກະແບບບ້ານໆເຮົານີ້ແຫຼະ ເປີດຕູ້ ແລ້ວກະອາໄສສຽບໂທລະສັບເອົາ ມັກເພງໃດກະກົດເອົາໂທລະສັບ ເປັນເພງທີ່ວ່າເຮົາໂຫຼດໄວ້ນະ ອາດຈະໃຊ້ແບບລະບົບສັນຍານທີ່ມັນບໍ່ໄດ້ນະ ນີ້ນະທ່ານຜູ້ຊົມ. ໂຕຮູ້ລູກຂ້ອຍ ຮູ້ລະ ສາວງາມໃຜບໍ່ຮູ້. ເອົາ ຈັ່ງຊັ້ນແຫຼະ ຄລິບນີ້ກະຂໍຝາກໄວ້ສ່ຳນີ້ອີກທ່ານຜູ້ຊົມ. ຢ່າລືມກົດໄລ້ກົດແຊ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມທ່ານຜູ້ຊົມ ເພາະວ່າບ່າວສົມບູນຈະຊອກຫາວິຖີຊີວິດຂອງຊົນນະບົດ ວິຖີແບບແປກໆ ໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມ. ຈັ່ງຊັ້ນແຫຼະ ຢ່າລືມກົດໄລ້ກົດແຊ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມ. ຂໍຂອບໃຈທ່ານຜູ້ຊົມທີ່ຮັບຊົມຄລິບຈົນຈົບ. ຂໍຂອບໃຈ.